ສະບາຍດີທຸກຄົນ. ສະບາຍດີ ສະບາຍດີເດີ ສະບາຍດີເດີ ສອງຜົວເມຍນີ້. ເພາະວ່າມື້ນີ້ໄດ້ເລີ່ມມາເຮັດວຽກເປັນທາງການ ແຕ່ກໍທາງການ ຜ່ານມາກໍທາງການ ແຕ່ທາງການຂອງຂ້ອຍຜູ້ດຽວ ເຂົາບໍ່ທາງການນຳ ເຂົາແລະບໍ່ປະຕິບັດນຳ ວ່າງ່າຍໆຊະ. ແລະຂ້ອຍກໍຈຳເປັນຕ້ອງໄດ້ເຮັດບົດເຊັນສັນຍາໂຕນີ້ຂຶ້ນມາ ສັນຍາໃນການເຮັດວຽກ. ເອົາ ອ່ານເບິ່ງດູ ແລະເຮັດໃຫ້ມັນໄດ້ ຄັນເຮັດບໍ່ໄດ້ກໍຄືຂ້ອຍກໍຕ້ອງໄດ້ເຮັດຕາມບົດສັນຍາ ໃບສັນຍາເຮັດວຽກເນາະ. ຂໍ້ຄວາມປະຕິຍານ ປະຕິຍານບ້ານມື້ຕິ ປະຕິບັດໃນສັນຍາ. ໜຶ່ງ ຫ້າມຂາດໂດຍບໍ່ມີເຫດຜົນ. ສອງ ຫ້າມຂາດ ຫ້າມມາວຽກ ມາວຽກຊ້າ ຫ້າມມາວຽກຊ້າ ເກີນ 8 ໂມງ 30 ເກີນ 8 ໂມງ 30. ສາມ ໝູ່ສາມເນາະ ສາມ ເງິນເດືອນ 50 ພັນ 50 ພັນກີບ ແມ່ນ ອ່ານເອົາເລີຍ 50 ພັນກີບ ອ່ານດີໆ ອັນຈັກສູນນັ້ນ ຫົກສູນເທົ່າໃດ ພັນ ໝື່ນ ແສນ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ໂອ້ ເນາະ ເງິນເດືອນ 5 ລ້ານເນາະ ພັນກີບ. ສີ່ ຖ້າຂາດໂດຍບໍ່ມີເຫດຜົນເນາະ ສັນຍານີ້ເລີ່ມປະຕິບັດແຕ່ມື້ນີ້ ມື້ເຊັນສັນຍາເປັນຕົ້ນໄປ ນາຍຈ້າງ ຜູ້ຮັບຈ້າງ. ຕາມນີ້ແຫຼະທຸກຄົນ. ໂອເຄ ເພາະວ່ານີ້ຄືມື້ນີ້ກໍມາຈົນ 10 ໂມງເຄິ່ງແລ້ວ ມື້ນີ້ກໍໄດ້ ແຕ່ວ່າເດືອນນີ້ຂ້ອຍກໍບໍ່ທັນໄດ້ຫັກ ບໍ່ທັນໄດ້ຫັກເດືອນນີ້ ແຕ່ເດືອນໜ້ານີ້ເງິນເດືອນກໍຂຶ້ນມາ ແລ້ວເຮົາກໍເງິນເດືອນເຮົາຂຶ້ນໃຫ້ແລ້ວ ກໍຕ້ອງໄດ້ເຮັດວຽກໃຫ້ເຮົາເນາະ. ແມ່ນແລ້ວ ກະຊິຝົນຊິແດດ ສະພາບອາກາດມັນຊິເປັນແນວໃດກໍຢ່າ ເຮົາຕ້ອງມາເຮັດ ເພາະວ່າເຮົາກໍຕ້ອງສະແດງປັບໄປຕາມລະດູການ ນອກຈາກວ່າເປັນໄຂ້ ເຈັບໄຂ້ໄດ້ປ່ວຍ ອັນນີ້ເຮົານະໂຍບາຍໄດ້ ອັນນີ້. ແລ້ວຄັນບໍ່ເປັນໄຂ້ໄດ້ປ່ວຍແລ້ວກໍຄິດວ່າຢູ່ ບໍ່ແມ່ນວ່າເປັນໄຂ້ໄດ້ປ່ວຍເບິດເດືອນ ເຮົາກໍບໍ່ໄດ້ຈັກກີບໃດ. ຄັນເປັນໄຂ້ເບິດເດືອນນະ ເດືອນໜຶ່ງເປັນໄຂ້ໄດ້ມື້ສອງມື້ສາມມື້ນີ້ ເຮົາໃຫ້ໄດ້ເນາະ ເຮົາກໍມີມື້ພັກໃຫ້ຢູ່ເດ້ ຫັ້ນນະ. ອັນນີ້ແຫຼະ ຕາມນີ້ທຸກຄົນ ກໍເລີຍມາຂຽນໂຕນີ້ໃຫ້ທຸກຄົນເປັນສັກຂີພະຍານຊ່ວຍກັນວ່າ ເຮົາກໍຕ້ອງໄດ້ເຮັດ ຄັນບໍ່ເຮັດມັນກໍບໍ່ໄດ້ທຸກຄົນ. ຄັນວ່າໄປວຽກ ກໍຄືນີ້ ເບິ່ງມາວ່າເມຍວ່າແວ່ຂໍຢາສູບນຳເຂົາ ຂໍຢາສູບເປັນຊົ່ວໂມງໜຶ່ງ ແວ່ຂໍຢາສູບ ແວ່ຢາສູບອີ່ຫຍັງຊົ່ວໂມງໜຶ່ງ. ນີ້ແຫຼະ ເອົາ ໂຕເຊັນນີ້ ຜູ້ຮັບຈ້າງນີ້ຢູ່ນີ້ ຜູ້ຮັບຈ້າງເນາະ. ເຊັນແລ້ວຕ້ອງຈື່ໜ້າທີ່ ຄັບຜົມ ໂອ້ຍ. ນີ້ເດີທຸກຄົນ ໂອ້ ຮ່າງສັນຍາຂຶ້ນມາຮຽບຮ້ອຍແລ້ວ. ໜັງສືກໍອາດຈະບໍ່ງາມດອກ ຂ້ອຍກໍໜັງສື ປ.5 ຂອງຂ້ອຍນີ້ແຫຼະ. ຂ້ອຍກໍບໍ່ໄດ້ມີຄວາມຮູ້ຫຍັງດອກ ຂ້ອຍກໍ ປ.5 ຂ້ອຍຂຽນໄດ້ສ່ຳນີ້ກໍຖືວ່າຂ້ອຍກໍບໍ່ໄດ້ຕົກດອກພາສາລາວ ຂ້ອຍກໍອ່ານໄດ້ຕາມປົກກະຕິແຫຼະ ພາສາລາວນະ ປ.5 ແລ້ວນະ. ກໍພຽງແຕ່ຂຽນໄດ້ສ່ຳນີ້ທຸກຄົນ ຂໍໃຫ້ມັນໄດ້ເປັນສັນຍາ ເອົາຂີ້ຄ້ານເນາະ ກັບອົງຂີ້ຄ້ານ ເພາະວ່າມັນອົງຂີ້ຄ້ານບໍ່ປະຕິບັດໂພດ ກໍເລີຍໄດ້ເຮັດຂຶ້ນມາ. ຄັນບໍ່ເຮັດກໍບໍ່ແລ້ວ. ເຕັມໃຈຢູ່ຕິເມຍອົງຂີ້ຄ້ານເຮັດສ່ຳນີ້? ເນາະ ເປັນເຈັບໄຂ້ໄດ້ປ່ວຍເຮົາກໍບໍ່ວ່າກັນ ອັນນັ້ນນະ ກໍເບິ່ງກັນໄປ. ອັນນ່າ ມາຊ້າຄືເຮົາວ່າແຫຼະ ມາຊ້ານີ້ຄືແບບນີ້ແຫຼະ. ແມ່ນຢູ່ ເຈົ້າມາແຕ່ລະມື້ ແຕ່ເຈົ້າມາຊ້າ ສົມມຸດວ່າເຈົ້າມາເກີນ 8 ໂມງຂຶ້ນໄປ ແຕ່ຄັນເຮົາ ເພື່ອເຮົາຕຽມເວລາໄວ້ເນາະ. ສົມມຸດວ່າຄົນຜູ້ໜຶ່ງບໍ່ຄືໂຕ ບໍ່ມີຫຍັງ ມີແຕ່ສະແດງແລ້ວ ຄືເຮົານີ້ເລີ່ມ 8 ໂມງ ໄປເລີກ 11 ໂມງ ຫຼັງຈາກ 11 ໂມງແລ້ວ ຈຸໂຕກໍເມືອ ເຮົາບັດຍັງຕັດຕໍ່ຄລິບເດ້. ຄັນຈຸໂຕມາສວຍ ມາສວຍແລ້ວເຮົາກໍໝົດເວລາຕັດຕໍ່ຄລິບ ເຮົາກໍບໍ່ມີຄລິບລົງອີກ. ນີ້ມັນເປັນແບບນີ້ ຄວາມສຳຄັນຂອງເຮົາ ຈັ່ງບອກວ່າມາໃຫ້ມັນຕົງເວລາ. ເຮົາລະບໍ່ໄດ້ພັກເວລາເລີຍນະ ຜູ້ດຽວເຮົານະ. ຫຼັງຈາກສະແດງນຳຈຸໂຕໝົດແລ້ວ ຖ່າຍ ບາງເທື່ອເຮົາບໍ່ໄດ້ສະແດງ ເຮົາເປັນມືກ້ອງໃຫ້ ບາງເທື່ອເຮົາສະແດງນຳຫັ້ນນະ ເຮົາສະແດງນຳ ແລ້ວກໍ ມັນຕັດອີກແລ້ວເນາະ ແລ້ວມາຕັດອີກ ບໍ່ແມ່ນຊິເຮັດງ່າຍຄືໂຕມາລົງ ແລ້ວໄດ້ເງິນ ມີແຕ່ຢູ່ນອນລ້າໆ ແລ້ວມາ ບາດດຽວໄດ້ເດືອນລະ 5 ລ້ານແລ້ວ. ເຮົາລະທັງຕັດຕໍ່ໄດ້ທັງແມ່ນເລີຍ ຜູ້ດຽວເຮົາ ບໍ່ໄດ້ແມ່ນເຮັດວຽກດຽວຈັກຊ່ອງ ເຮົາເຮັດນີ້ສາມສີ່ຊ່ອງ ຜູ້ດຽວເຮົາເຮັດ. ເຮົາຈັ່ງມາບອກວ່າຢາກໃຫ້ມາເວລາ ຖືກເວລາແລ້ວບໍ່? ຄັນຈຸໂຕມາສວຍ ມາສວຍ ເຮົາກໍເສຍເວລາເຮົາຕັດຕໍ່ ເຮົາກໍບໍ່ມີເວລາມາຕັດຕໍ່. ນັ້ນແຫຼະ ກໍມີຫຼາຍໆຄົນທັກຫາຂ້ອຍ ຖາມວ່າຂ້ອຍວ່າງບໍ່ ຂ້ອຍກໍວ່າງແຕ່ເວລາດຽວ ຄືຊ່ວງຂ້ອຍຕັດຕໍ່ນັ້ນແຫຼະ ຍັງວ່າງໜ້ອຍໜຶ່ງຫັ້ນນະ ວ່າງແລ້ວກໍ ຄັນວ່າຜູ້ໃດແຊັດມາ ເຮົາກໍຄືແຊັດມາຊ່ວງ 8 ໂມງຫາ 11 ໂມງ ເຮົາກໍບໍ່ຢາກຕອບ ເພາະວ່າຊ່ວງເຮົາເຮັດວຽກຫັ້ນນະ. ກໍມີຊ່ຳນີ້ແຫຼະທຸກຄົນ ປະຕິບັດຕາມເດີ. ຄັບ. ໂອເຄ ເທົ່ານີ້.